ຮົາຈະເຮັດຈູນໄປຕາມນີ້ເລີຍນີ້. ນີ້ເຮົາກໍຈະມາລົງຄລິບຕາມນີ້ເລີຍທຸກຄົນນີ້. ໂອ້ ເຮົາຈະມາໄວ້ແນວນີ້ນີ້. ເຮປ້ອມ ຈຸກຸຈຸກົນ ສະບາຍດີທຸກຄົນ. ມື້ນີ້ກໍຢູ່ກັບຊ່ອງສິນທວນສາຍແຈກເນາະ. ຕອນນີ້ຢູ່ທີ່ປາກເຊເດີ ຢູ່ທີ່ປາກເຊ ບ້ານໜອງນ້ຳຂາວ ເມືອງບາຈຽງ ແຂວງຈຳປາສັກນັ້ນເອງເນາະ. ຄລິບນີ້ກໍຊິບໍ່ມີເລີຫຼາຍ ຫຼືວ່າບໍ່ມີຫຍັງຫຼາຍຄລິບນີ້ນະ. ມື້ນີ້ກໍຈະມາແຈກເສື້ອ ມີຫຼາຍຄົນວ່າລົງຄລິບໃຫ້ເບິ່ງແດ່ ຫຼືວ່າລົງຄລິບໃຫ້ເບິ່ງແດ່ເນາະ. ມື້ນີ້ກໍເລີຍມາຈັດຕາມຄຳຂໍເລີຍນີ້. ນີ້ ເຮົາມາແຈກນີ້ ເພື່ອເຫັນກໍຢ່າລືມອັນນັ້ນແດ່ ໄດ້ເສື້ອກໍຢ່າລືມວ່າອັນນັ້ນແດ່ ຄອມເມັນບອກແດ່ ຫຼືວ່າລົງຄລິບໃຫ້ເບິ່ງແດ່ນີ້. ເຮົາຈະປະໄວ້ໃນນີ້ເລີຍນີ້. ອັນນີ້ແມ່ນຢູ່ນັ້ນ ບ້ານໜອງນ້ຳຂາວເດີນີ້. ເຮືອນໃຜກໍບໍ່ຮູ້ ເຮືອນໃຜກໍບໍ່ຮູ້ຄືກັນ. ແຈກໄວ້ນີ້ ປະໄວ້ແນວນີ້ເດີທຸກຄົນນີ້. ເສື້ອໂຕນີ້ເລີຍນີ້ ເສື້ອຕາມນີ້ເລີຍ ສທ ເຊໂນ. ແຕ່ວ່າຊ່ອງໂຕນີ້ເຂົ້າບໍ່ໄດ້ແລ້ວ ມັນຍັງຖືກລະງັບ ກຳລັງແກ້ໄຂຢູ່ເນາະ. ຊ່ອງໂຕນີ້ເປັນຊ່ອງແຟນເພຈ ແລ້ວກໍເຟສບຸກ ເຟສບຸກກໍມີ ແຟນເພຈກໍມີ ແຕ່ວ່າເຮົາຊິລົງຢູ່ຊ່ອງໃໝ່ກ່ອນເນາະ. ຖ້າວ່າແກ້ໄດ້ມື້ໃດ ຫຼືວ່າມື້ໃດຊິນັ້ນມາລົງໃຫ້ເບິ່ງອີກເນາະ. ໄປເບິ່ງນຳກັນເລີຍບັດນີ້ນະ. ນີ້ ເຮົາຊິຕ່າວເປັນກອງໃຫ້ເບິ່ງເດີ ວ່າເສື້ອມັນເປັນແນວໃດນະ. ນີ້ ເສື້ອນີ້ກໍປະມານນີ້ເລີຍນີ້ ສທ ເຊໂນ ພາສາລາວເດີທຸກຄົນ. ແຟນເພຈພາສາລາວ ສທ ເຊໂນນີ້. ເຮົາມານີ້ ຢູ່ຕາມນີ້ເລີຍນີ້ ຢູ່ໜ້າບ້ານປະມານນີ້ແຫຼະ ຢູ່ໜ້າບ້ານເດີທຸກຄົນນີ້ ຢູ່ທາງທີ່ນີ້ ແລ້ວກໍຢູ່ໜ້າບ້ານນັ້ນນີ້. ແຕ່ວ່າເຮົາຊິບໍ່ໄດ້ໄວ້ເນາະ ໄວ້ນຳນີ້ເນາະ. ນີ້ ເຮົາຊິໄວ້ຢູ່ນີ້ ມັນຊິມີຄົນເຫັນເນາະ. ແຕ່ວ່າເຮົາຊິມາລຸ້ນໄວ້ນຳກັນທຸກຄົນນີ້ ເຮົາຊິມາໄວ້ ນີ້ ເຮົາຊິເຮັດຈູນໄປຕາມນີ້ເລີຍນີ້. ນີ້ ເຮົາກໍຈະມາລົງຄລິບຕາມນີ້ເລີຍທຸກຄົນນີ້. ໂອ້ ເຮົາຈະມາໄວ້ແນວນີ້ນີ້ ນີ້ ເຮົາຈະເຮັດອັນນີ້. ໂອ້ ວັນນີ້ເຮົາກໍຈະປິດຄລິບແລ້ວ ມີຄົນມາ. ໂອ້ ເຮົາຈະປິດຄລິບແລ້ວ ມີຄົນມາແລ້ວ ມີຄົນມາແລ້ວທຸກຄົນເດ້. ໄປກັນເລີຍ ຕາມນີ້ເລີຍຄລິບນະ.